ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ສາວະພາ ກິມມະນີວົງ. ຕໍ່ໄປເຊີນທ່ານຕິດຕາມຊົມຂ່າວ. ສະມາຄົມນັກຂ່າວແຫ່ງປະເທດຈີນ ຢ້ຽມຢາມເຂດພັດທະນາກວມລວມໄຊເສດຖາ. ໃນວັນທີ 27 ພະຈິກ 2017 ນີ້, ຄະນະສະມາຄົມນັກຂ່າວແຫ່ງປະເທດຈີນ ເຊິ່ງນຳໂດຍທ່ານ ຢາງ ບາຍຊິນ ເລຂາທິການຂອງສະມາຄົມດັ່ງກ່າວ ໄດ້ເຄື່ອນໄຫວຢ້ຽມຢາມເຂດພັດທະນາກວມລວມໄຊເສດຖາ ຢູ່ໃນນະຄອນຫຼວງວຽງຈັນ ເພື່ອສຶກສາຂໍ້ມູນທາງດ້ານການລົງທຶນ ເພື່ອນຳໄປໂຄສະນາເຜີຍແຜ່ໃຫ້ນັກລົງທຶນຈີນຮັບຊາບ ແລະ ເຂົ້າມາລົງທຶນຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະຢູ່ໃນເຂດກວມລວມໄຊເສດຖານີ້ ຈະເປັນການປະກອບສ່ວນເຂົ້າໃນການສົ່ງເສີມ ແລະ ຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ເປັນຄູ່ຮ່ວມມືຍຸດທະສາດຮອບດ້ານລະຫວ່າງສອງປະເທດລາວ-ຈີນ. ໃນລະຫວ່າງການຢ້ຽມຢາມ, ທ່ານ ຂຽງຄຳ ພຸດຈັນທະວົງສາ ຮອງຜູ້ອຳນວຍການບໍລິສັດຮ່ວມທຶນລາວ-ຈີນ ກ່າວວ່າ, ເຂດພັດທະນາກວມລວມໄຊເສດຖາ ເຊິ່ງເປັນການລົງທຶນຮ່ວມກັນລະຫວ່າງກຸ່ມບໍລິສັດກໍ່ສ້າງ ແລະ ລົງທຶນແຂວງຢຸນນານ ຫຸ້ນສ່ວນ ຖືຫຸ້ນ 75% ແລະ ອົງການປົກຄອງນະຄອນຫຼວງວຽງຈັນ ຖືຫຸ້ນ 25% ເປັນສູນກາງແຫ່ງອາຊຽນ ແລະ ສູນກາງແຫ່ງການລົງທຶນ, ມີຄວາມຍິນດີຕ້ອນຮັບບັນດາບໍລິສັດ ແລະ ວິສາຫະກິດຈາກທຸກໆປະເທດເຂົ້າມາລົງທຶນຢູ່ໃນເຂດພັດທະນາແຫ່ງນີ້. ຂໍຂອບໃຈທີ່ຕິດຕາມຊົມຂ່າວຈາກສຳນັກຂ່າວສານປະເທດລາວ. ສະບາຍດີ.